ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບມາພໍ້ຊ່ອງແມ່ນ້ອງອໍຄືເກົ່າຄືເດີມເນາະ, ຢູ່ຝັ່ງລາວ ຝັ່ງຕ່າງປະເທດເນາະ, ກໍຍິນດີຕ້ອນຮັບຊ່ອງແມ່ນ້ອງອໍຄືເກົ່າຄືເດີມເດີ. ມື້ນີ້ກໍແມ່ນ້ອງອໍຢູ່ໄຮ່ຢູ່ນາຄືເກົ່າຄືເດີມ, ຖ່າຍໄຮ່ຖ່າຍນາແລ້ວເດີແມ່ພີ່ນ້ອງເອີຍ, ຍາມລົງໄຮ່ລົງນາແລ້ວບັດນີ້ ຝົນຫາກະຕົກໜ້ອຍໜຶ່ງ ຕົກບໍ່ຫຼາຍ ພໍໄດ້ຊິໄດ້ນ້ຳຫວ່ານກ້າຫວ່ານມຸງຈ້ະ. ມາເບິ່ງພໍ່ນ້ອງອໍໄຖນາເດີພີ່ນ້ອງເນາະ. ໄກ່ກໍໄປນຳເດີ ໄຖນາໄຖນາ. ຕິດຄ້າງ ຕົກເລີຍ ຈຸດບໍ່ໄດ້ເລີຍ. ໄຖນາ ໄຖນາແລ້ວ ຍາມໄຮ່ຍາມນາ ພີ່ນ້ອງເອີຍ ມື້ນີ້ແຫຼະ ໄຖນາ ໄຖໄຮ່ໄຖນາ. ໄກ່ໄປນຳ ເສື້ອກໍໄປນຸ່ງເລີຍໄດ໋ ຂອງນ້ອງອໍ. ເລີຍ ເລີຍ. ໄປ ໄປ. ໄກ່ມາເລາະກິນ ເລີຍກະໄຖ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ຫົກໄຮ່ກຳແລງ. ອັນນີ້ກໍຄືຫ້ວຍເນາະ ທາງຫ້ວຍທາງຄອງ ມັນກະນ້ຳເນາະ ນ້ຳເຂົ້າບວດຫັ້ນແຫຼະ ເອົາເດ້. ກະນ້ຳໄປສຸດບ່ອນເນາະ ກະນ້ຳເດີພີ່ນ້ອງ. ເນາະ ທາງນີ້ກະທາງພັກທາງເມືອເຮືອນເນາະ. ພາພີ່ພານ້ອງມາຊົມມາເບິ່ງນຳກັນທາງພຸ້ນເດີ ມັນບໍ່ມີຈ້ະ ມີແຕ່ລົດຈັກ. ຖ່າຍໃຫ້ເອັຟຊີເບິ່ງ. ນີ້ກະ ອັນນີ້ສາຄູອັນນີ້ ແຈ່ມຫົວ ເອົາມາກະຂຶ້ນນີ້ເລີຍ ຂຶ້ນໄປເລີຍ. ເລີຍເນາະ. ຖ່າຍໄຮ່ຖ່າຍນາ ຍາມໄຮ່ຍາມນາ. ມາເບິ່ງມາຊົມນຳກັນພີ່ນ້ອງເອີຍ ທາງນາຍາມແລ້ງໆ ຝົນກະຕົກ ກະຕົກ ບໍ່ມີນ້ຳ ພໍໄດ້ກະເທີນຊ່ຳນີ້. ຕົກ ຈັກຕົກແບບໃດເລີຍ ຝົນຕົກແຮງ ໄດ້ຫວ່ານກ້າຫວ່ານມູນກະບໍ່. ມາເບິ່ງ ລືມ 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 ແຕກຊື່ໆ ຕົກແຮງກະບໍ່ຕົກ ມີໝາກອຶ ຄືໝາກບວບ ກຳລັງເປັນ ກຳລັງເປັນ ກະຂຶ້ນຂ້າງ. ໄຖແລ້ວ ແລ້ວລະ ທາງນັ້ນກະທາງໃນເຮືອນເນາະ ອັນນີ້ທາງນອກ ໄຖແລ້ວຮຽບຮ້ອຍ. ໄຖແລ້ວຍັງຊິດຳ ບາດນີ້ ດຳແລ້ວກະຍັງໄດ້ພຸຍເດ້ ຈະເຮັດແນວໃດເນາະ ພຸຍ ມີພຸຍໃສ່ນາ. ອັນນີ້ເນາະ ໄຖແລ້ວຮຽບຮ້ອຍແລ້ວ. ໄຖເບິດແລ້ວ ທາງໜ້າເຂົານີ້ດອງ ເຂົາກະຢອດເນາະ ເຂົາຫວ່ານເອົາ ເຂົາຢອດເອົາ. ພໍ່ແມ່ສາວມາເບິ່ງນຳກັນ ຕອນໄຖນາ ຕອນຄ່ຳໆ ພໍ່ນ້ອງອໍໄຖນາ. ມື້ນີ້ໄຖມື້ເຊົ້ານີ້ ໄຖຕອນແລງ ແລ້ວເລີຍ ມື້ນີ້ແລ້ວໄຖຮຸດແລ້ວ. ແມ່ນ້ອງອໍກະຊິຂໍຈົບຄລິບພໍພຽງແຕ່ສ່ຳນີ້ເດີ ຜິດພາດກັນໃດກະຂໍໂທດຂໍອະໄພນຳ FC ທຸກໆຄົນເດີ ພໍ່ແມ່ພີ່ນ້ອງເນາະ. ຂໍລາໄປກ່ອນລະເດີ ພໍຄລິບໜ້າເດີ ໂອເຄ.